ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຢາກຈະເລົ່າ ຫຼືວ່າຢາກແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ກ່ຽວກັບກໍລະນີທີ່ຄົນລາວຂອງພວກເຮົາໄປອອກແຮງງານຢູ່ປະເທດໄທ ແລະ ກໍພວກເຂົາເຫຼົ່ານັ້ນກໍໄດ້ອ້າງເຫດຜົນຕ່າງໆນານາ ກ່ຽວກັບການໄປອອກແຮງງານຢູ່ປະເທດໄທນັ້ນ ເຊິ່ງເຫດຜົນຂອງແຕ່ລະຄົນນັ້ນມັນກໍມີແຕກຕ່າງກັນໄປ ທ່ານຜູ້ຊົມ. ຫຼາຍຄົນກໍບອກວ່າການທີ່ໄປເຮັດວຽກຢູ່ປະເທດໄທນັ້ນ ເພາະວ່າປະເທດລາວຂອງພວກເຮົານັ້ນບໍ່ມີຕຳແໜ່ງງານ ຫຼືວ່າບໍ່ມີວຽກຮອງຮັບ. ຫຼາຍຄົນກໍບອກວ່າເຮັດວຽກຢູ່ໃນປະເທດລາວບໍ່ກຸ້ມຢູ່ກຸ້ມກິນ ກໍເລີຍໄປເຮັດວຽກຢູ່ປະເທດໄທ. ຫຼາຍຄົນກໍບອກວ່າການທີ່ໄປເຮັດວຽກເຮັດງານຢູ່ປະເທດໄທນັ້ນ ກໍເພື່ອຊອກຫາຕົ້ນທຶນ ຫຼືວ່າຊອກຫາແຫຼ່ງທຶນເພື່ອມາສ້າງເສດຖະກິດພາຍໃນຄອບຄົວຂອງຕົນເອງ. ເວົ້າງ່າຍໆກໍຄືເພື່ອນຳມາໃຊ້ຈ່າຍເຂົ້າໃນການຜະລິດ ແລະ ສ້າງສາພັດທະນາເສດຖະກິດພາຍໃນຄອບຄົວຂອງຕົນເອງນັ້ນເອງ ທ່ານຜູ້ຊົມ. ນອກຈາກນັ້ນ ຫຼາຍຄົນກໍຍັງໄດ້ບອກວ່າ ຖ້າບໍ່ໄປເຮັດວຽກຢູ່ປະເທດໄທນັ້ນ ຕ້ອງອົດຕາຍ, ຕ້ອງພາຄອບຄົວອົດຕາຍຢ່າງແນ່ນອນ ແລະ ທີ່ສຳຄັນ ພວກເຂົາເວົ້າວ່າປະເທດໄທນັ້ນໄດ້ໃຫ້ໂອກາດຢ່າງຫຼວງຫຼາຍແກ່ພວກເຂົາ. ນອກຈາກນັ້ນກໍຍັງມີເຫດຜົນອື່ນໆອີກ ເຊິ່ງຂ້າພະເຈົ້າຟັງແລ້ວ ບາງເຫດຜົນນັ້ນມັນກໍຟັງຂຶ້ນ ແລະ ບາງເຫດຜົນມັນກໍຟັງບໍ່ຂຶ້ນ. ໂດຍສະເພາະເຫດຜົນທີ່ບອກວ່າ ຖ້າບໍ່ໄປເຮັດວຽກຢູ່ປະເທດໄທ ກໍຈະບໍ່ມີຕົ້ນທຶນ ເພາະວ່າຕົ້ນທຶນໃນການດຳລົງຊີວິດ, ຕົ້ນທຶນໃນການສ້າງການສາການພັດທະນານັ້ນ ມັນແຕກຕ່າງກັນ. ອີກດ້ານໜຶ່ງ ພວກເຂົາກໍບອກວ່າ ຖ້າບໍ່ໄປເຮັດວຽກຢູ່ປະເທດໄທນັ້ນ ອົດຕາຍຢ່າງແນ່ນອນ. ອັນນີ້ຂ້າພະເຈົ້າຄິດວ່າມັນບໍ່ເປັນຄວາມຈິງ ທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນກໍເພາະວ່າ ໃນເບື້ອງຕົ້ນຕອນປະຕິວັດໃໝ່ໆນັ້ນ ປະເທດລາວຂອງພວກເຮົາກໍຖືກປິດລ້ອມທາງດ້ານເສດຖະກິດ ແລະ ປະເທດໄທກໍເປັນອີກປະເທດໜຶ່ງທີ່ປິດລ້ອມປະເທດລາວທາງດ້ານເສດຖະກິດເຊັ່ນດຽວກັນ. ໃນນັ້ນ ຄົນລາວຈຳນວນບໍ່ນ້ອຍ ຫຼືວ່າຈຳນວນຫຼາຍນັ້ນແຫຼະ ກໍບໍ່ໄດ້ໄປເຮັດວຽກເຮັດງານຢູ່ປະເທດໄທ ແລະ ພໍ່ແມ່ຂອງພວກເຮົານັ້ນກໍໄດ້ເຮັດການຜະລິດ ໂດຍສະເພາະແມ່ນພາກການກະເສດນີ້ ເພື່ອຫາລ້ຽງຊີບ ແລະ ເພື່ອສ້າງເສດຖະກິດຄອບຄົວ ແລະ ກໍເຮັດໃຫ້ປະເທດລາວຂອງພວກເຮົານັ້ນສາມາດສ້າງສາ ແລະ ກໍພັດທະນາມາໄດ້ຈົນເຖິງປັດຈຸບັນນີ້. ປະຊາຊົນສ່ວນໃຫຍ່ໃນຕອນນັ້ນກໍບໍ່ໄດ້ໄປປະກອບອາຊີບ ຫຼືວ່າໄປອອກແຮງງານຢູ່ປະເທດໄທແມ້ແຕ່ໜ້ອຍດຽວ. ພວກເຂົາເຫຼົ່ານັ້ນກໍບໍ່ເຫັນທີ່ຈະອົດຕາຍດັ່ງທີ່ຄົນລຸ້ນໃໝ່ມັກຈະກ່າວອ້າງວ່າ ຖ້າບໍ່ໄປເຮັດວຽກຢູ່ປະເທດໄທນັ້ນ ຕ້ອງອົດຕາຍຢ່າງແນ່ນອນ ແລະ ຖ້າບໍ່ໄປເຮັດວຽກຢູ່ປະເທດໄທນັ້ນ ກໍຈະບໍ່ມີທຶນຮອນມາເຮັດນັ້ນເຮັດນີ້ໃນເຮືອນຊານລານແປ້ນຂອງຕົນເອງ. ອັນນັ້ນຄືສິ່ງທີ່ມັນແຕກຕ່າງລະຫວ່າງຄົນລຸ້ນໃໝ່ກັບຄົນລຸ້ນເກົ່າ. ບັດນີ້ເຮົາລອງມາສຳນຶກນຳກັນເບິ່ງວ່າ ມັນແມ່ນແທ້ບໍ່ ຖ້າພວກເຮົາບໍ່ໄປເຮັດວຽກຢູ່ປະເທດໄທ ພວກເຮົາຕ້ອງອົດຕາຍ, ພວກເຮົາບໍ່ໄປເຮັດວຽກຢູ່ປະເທດໄທ ຕ້ອງອົດຢູ່ອົດກິນຢ່າງແນ່ນອນ. ມັນຈະເຖິງຂັ້ນຂະໜາດນັ້ນຫຼືບໍ່? ແລະ ທີ່ສຳຄັນ ພວກເຂົາບອກວ່າ ຖ້າບໍ່ໄປເຮັດວຽກຢູ່ປະເທດໄທ ກໍຈະບໍ່ມີທຶນບໍ່ມີຮອນ ເພື່ອມາເຮັດເສດຖະກິດ ຫຼືວ່າມາສ້າງເສດຖະກິດໃນຂະແໜງການອື່ນໆ. ອັນນີ້ຂ້າພະເຈົ້າຄິດວ່າມັນໜ້າຈະຖືກແດ່ຜິດແດ່ ເລື່ອງນີ້ນະ ຂຶ້ນກັບທັດສະນະ ແລ້ວກໍຂຶ້ນກັບມຸມມອງຂອງແຕ່ລະຄົນ. ອັນນີ້ຕາມທີ່ຂ້າພະເຈົ້າຄິດ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ກ່ຽວກັບຕົ້ນທຶນນີ້ນະ ຂ້າພະເຈົ້າຄິດວ່າຄົນລາວຂອງພວກເຮົານີ້ ມັນມີຕົ້ນທຶນ ມີທຶນຮອນເປັນທຶນເດີມຢູ່ແລ້ວ, ໂດຍສະເພາະແມ່ນກ່ຽວກັບດິນດອນຕອນຫຍ້າ, ເຊິ່ງປະຊາຊົນລາວຂອງພວກເຮົານີ້ນະ ເກືອບວ່າ 90% ແມ່ນມີດິນດອນຕອນຫຍ້າເປັນຂອງຕົນເອງ. ອັນນັ້ນຖືວ່າເປັນຊັບສົມບັດ ເປັນທຶນເດີມ, ເຊິ່ງມັນຈະເຮັດໃຫ້ທ່ານນັ້ນສາມາດໝູນໃຊ້ຕົ້ນທຶນດັ່ງກ່າວນັ້ນມາສ້າງສາ ແລ້ວກໍມາພັດທະນາເສດຖະກິດຄອບຄົວໃຫ້ມີການຈະເລີນເຕີບໂຕໄດ້ຢ່າງແນ່ນອນ. ເພາະດິນໄຮ່ດິນນາ, ດິນຮົ້ວດິນສວນນັ້ນ ມັນເປັນຕົ້ນທຶນອັນປະເສີດທີ່ບັນພະບຸລຸດຂອງພວກເຮົານັ້ນໄດ້ປະໄວ້ໃຫ້ ແລະ ພວກເຮົານັ້ນຄວນອະນຸລັກຮັກສາ, ຄວນສືບທອດ, ຄວນມີການສ້າງການສາ, ສ້າງເສດຖະກິດຄອບຄົວ ໂດຍຫັນມາເຮັດການຜະລິດທາງພາກການກະເສດນີ້ຫຼາຍຂຶ້ນ. ຂ້າພະເຈົ້າເຊື່ອແນ່ວ່າ ຖ້າຫາກວ່າບັນດາທ່ານບໍ່ກຽດຄ້ານ, ຖ້າຫາກວ່າບັນດາທ່ານມີຄວາມດຸໝັ່ນຂະຫຍັນພຽນ, ພວກທ່ານຢູ່ໃສກໍຈະບໍ່ອົດຕາຍຢ່າງແນ່ນອນ. ພວກທ່ານໄປເຮັດວຽກຢູ່ໄທ, ພວກທ່ານກໍຈະໄດ້ແຕ່ເງິນເດືອນ, ແຕ່ວ່າພວກທ່ານຈະບໍ່ໄດ້ກ່ຽວກັບສິ່ງທີ່ມັນເປັນຕົວຕົນຂຶ້ນມາ. ຍົກຕົວຢ່າງ ໃນກໍລະນີທີ່ພວກທ່ານຢູ່ກັບເຫຍົ້າເຜົ້າກັບເຮືອນ ແລະ ສ້າງສາພັດທະນາເສດຖະກິດໃນເຮືອນຂອງຕົນເອງນັ້ນ, ທ່ານສາມາດປູກກົກມີ້, ປູກກົກຂາມ, ສາມາດສັບສ່າວຂະຫຍາຍເນື້ອທີ່ໄຮ່ນາໄດ້, ສາມາດເຮັດການຜະລິດປູກນັ້ນປູກນີ້ໄດ້. ແຕ່ພວກທ່ານໄປອອກແຮງງານຢູ່ຕ່າງປະເທດນັ້ນ ທ່ານກໍຈະໄດ້ພຽງສະເພາະແຕ່ເງິນຈຳນວນໃດຈຳນວນໜຶ່ງມາເທົ່ານັ້ນ. ສຸດທ້າຍແລ້ວເງິນຈຳນວນເຫຼົ່ານັ້ນ ຖ້າຫາກວ່າໝູນໃຊ້ບໍ່ຖືກກັບວັດຖຸປະສົງ ຫຼືວ່າໝູນໃຊ້ບໍ່ຖືກວິທີ ມັນກໍຈະໝົດໄປ ແລະ ພວກທ່ານເອງກໍຈະບໍ່ມີຫຍັງ. ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນຫຼາຍໆກໍລະນີທີ່ຂ້າພະເຈົ້າເຫັນມາ. ແຕ່ເວົ້າທັງນີ້ທັງນັ້ນກໍບໍ່ໄດ້ໝາຍຄວາມວ່າຄົນທີ່ໄປເຮັດວຽກຢູ່ປະເທດໄທນັ້ນ ກັບມາແລ້ວບໍ່ມີຫຍັງຈັກຢ່າງ. ອັນນີ້ກໍບໍ່ໄດ້ໝາຍຄວາມວ່າແນວນັ້ນເນາະ. ບາງຄົນມັນກໍມີ ບາງຄົນມັນກໍບໍ່ມີ. ອັນນີ້ກໍແລ້ວຕັ້ງແຕ່ການໝູນໃຊ້ຂອງແຕ່ລະຄົນ. ບາງຄົນກັບມາກໍມີເນື້ອມີຕົວ, ບາງຄົນກັບມາ ຂາມານີ້ມີເງິນ 4-5,000 ບາດ, ຂາກັບໄປອີກກໍຖູພໍ່ຖູແມ່ ໄຖພໍ່ໄຖແມ່ໄປກໍບໍ່ອຶດບໍ່ຢາກ. ອັນນີ້ສ່ວນຫຼາຍມັນມັກຈະເປັນແນວນັ້ນ. ບັດນີ້ຂ້າພະເຈົ້າຢາກຍົກໃຫ້ບັນດາທ່ານເຫັນກໍລະນີໜຶ່ງ. ຂ້າພະເຈົ້າຄິດວ່າຄົນລາວເຮົານີ້ບໍ່ໃຫ້ຄວາມສຳຄັນກ່ຽວກັບມູນມັງສັງຂະຫຍາ ກ່ຽວກັບຊັບສົມບັດທີ່ຕົນເອງມີຢູ່ແລ້ວ, ໂດຍສະເພາະແມ່ນຊັບສົມບັດທີ່ເປັນທຶນເດີມ ເຊັ່ນວ່າ ໄຮ່ນາຕາກ້າ ເຊິ່ງເປັນພື້ນທີ່ເຮັດການຜະລິດທີ່ມີຄວາມອຸດົມສົມບູນ ແລະ ກໍມີຄວາມສຳຄັນຕໍ່ຕົນເອງ ແລະ ກໍຕໍ່ຄອບຄົວເປັນຢ່າງຍິ່ງ. ພວກເຂົາເຫຼົ່ານັ້ນເລືອກທີ່ຈະປະລະດິນໄຮ່ດິນນາ, ໄຮ່ນາຕາກ້າ, ຮົ້ວສວນ ແລ້ວຫັນເຂົ້າສູ່ເມືອງໃຫຍ່, ຫັນໄປຮັບຈ້າງໂຮງຈັກໂຮງງານ ແລະ ສ່ວນຫຼາຍຂ້າພະເຈົ້າອອກໄປຢູ່ໃນເຂດຊົນນະບົດນີ້ ຂ້າພະເຈົ້າກໍຈະສັງເກດເຫັນດິນນາທີ່ມັນເປົ່າວ່າງ ຫຼື ເຂົາເອີ້ນວ່າດິນເຮື້ອນັ້ນແຫຼະ ຫຼາຍກໍລະນີທ່ານຜູ້ຊົມ. ຂ້າພະເຈົ້າອອກໄປເຂດຊົນນະບົດນັ້ນ ເຫັນກໍລະນີດັ່ງກ່າວນີ້ຫຼາຍ. ອັນນັ້ນມັນໄດ້ສ່ອງແສງໃຫ້ພວກເຮົາເຫັນວ່າ ພວກເຮົາບໍ່ໃຫ້ຄວາມສຳຄັນກ່ຽວກັບດິນດອນຕອນຫຍ້າຂອງຕົນເອງ. ພວກເຮົາຄວນຫັນມາເຮັດການຜະລິດ ເພີ່ມພູນຄູນສ້າງສິ່ງທີ່ມັນມີແລ້ວໃຫ້ມັນຫຼາຍຂຶ້ນໄປຕື່ມ. ຂ້າພະເຈົ້າກໍບໍ່ຢາກໃຫ້ອ້າງຫຼາຍຈົນເກີນໄປວ່າ ໂອ້ ບໍ່ມີທຶນເຮັດການຜະລິດນັ້ນຜະລິດນີ້ ເພາະທຶນນັ້ນມັນມາຈາກການເຮັດການຜະລິດໃນເບື້ອງຕົ້ນຂອງທ່ານ, ເກີດມາຈາກການເກັບຫອມລອມລິບ, ເກີດມາຈາກການປະຢັດມັດທະຍັດ. ຖ້າພວກທ່ານໄປເຮັດວຽກຢູ່ໄທ, ພວກທ່ານບໍ່ປະຢັດມັດທະຍັດ, ພວກທ່ານກໍໝົດຄືກັນ. ໄປເຮັດວຽກຢູ່ໄທນີ້ ມັນກໍເສຍຫຼາຍຢ່າງ, ເຊັ່ນວ່າໄປກໍໄດ້ຈ້າງບ່ອນພັກພາອາໄສ, ຄ່າເຂົ້າຄ່ານ້ຳ, ແຖມຊີວິດຂອງທ່ານກໍຍັງມີຄວາມສ່ຽງ, ສ່ຽງທີ່ຈະຖືກດູຖູກຢຽບຫຍາມ, ສ່ຽງທີ່ຈະຖືກປອງຮ້າຍທາງດ້ານຊີວິດ ກໍມີຫຼາຍ ດັ່ງທີ່ມັນເກີດຂຶ້ນໃນໂລກໂຊຊຽວມີເດຍ, ເກີດຂຶ້ນຢູ່ໃນສັງຄົມເປັນວົງກວ້າງ. ມີຄົນໄທຈຳນວນບໍ່ໜ້ອຍກໍໄດ້ຕັ້ງແກ້ງຕັ້ງກຸ່ມຂຶ້ນມາ ເພື່ອຕາມລ່າພວກທີ່ໄປເຮັດວຽກຢູ່ໃນປະເທດຂອງຕົນ, ໂດຍສະເພາະແມ່ນພົນລະເມືອງທີ່ຢູ່ໃນປະເທດເພື່ອນບ້ານ ເຊັ່ນວ່າ ລາວ, ກຳປູເຈຍ, ຫວຽດນາມ, ພະມ້າ ເປັນຕົ້ນ, ດັ່ງທີ່ມັນເຄີຍເກີດຂຶ້ນ ແລະ ກໍເຫັນຜ່ານໂລກໂຊຊຽວມີເດຍຜ່ານມາກໍຫຼາຍແລ້ວທ່ານຜູ້ຊົມ. ແລະ ລ່າສຸດນີ້ກໍເກີດມີກຸ່ມຄົນໄທລຸກຂຶ້ນມາຕາມລ່າແຮງງານລາວທີ່ໄປ ເຂົາວ່າຍາດແຍ່ງອາຊີບຂອງຄົນໄທ ແລ້ວກໍເວົ້າດູຖູກຢຽບຫຍາມ, ເວົ້າສຽດສີຕ່າງໆນານາ, ພ້ອມທັງຂູ່ໃນດ້ານຕ່າງໆນານາ. ອັນນັ້ນຂ້າພະເຈົ້າຄິດວ່າພວກທ່ານກໍມີຄວາມສ່ຽງ ຖ້າວ່າໄປເຮັດວຽກຢູ່ປະເທດໄທ, ໂດຍສະເພາະຖ້າເຮັດວຽກບໍ່ຖືກຕ້ອງຕາມກົດໝາຍຂອງບ້ານເຂົານັ້ນ, ອັນນີ້ກໍມີຄວາມສ່ຽງສູງ. ເພາະສະນັ້ນ ສິ່ງທີ່ມັນຈະໄດ້ຈາກການໄປເຮັດວຽກຂອງພວກທ່ານໃນປະເທດໄທນັ້ນ ຂ້າພະເຈົ້າຄິດວ່າມັນຈະເສຍຫຼາຍກວ່າໄດ້. ອັນນັ້ນຂ້າພະເຈົ້າຄິດວ່າມັນໜ້າຈະເປັນແນວນັ້ນ. ບາດນີ້ເຮົາມາເບິ່ງໃນດ້ານກັບກັນ. ຂ້າພະເຈົ້າເຫັນໃນໄລຍະຜ່ານມານັ້ນ ມີຄົນລາວຈຳນວນບໍ່ໜ້ອຍກໍມັກອອກມາສະແດງທັດສະນະ, ອອກມາສະແດງຄວາມຄິດຄວາມເຫັນວ່າປະເທດລາວຂອງພວກເຮົານັ້ນບໍ່ມີໂອກາດທີ່ຈະສ້າງສາພັດທະນາເສດຖະກິດຄອບຄົວ. ປະເທດລາວຂອງພວກເຮົານັ້ນບໍ່ມີຕຳແໜ່ງງານຮອງຮັບ ແລະ ກໍປະເທດລາວຂອງພວກເຮົານັ້ນບໍ່ມີບ່ອນຮັບຈ້າງ, ປະເທດລາວຂອງພວກເຮົານັ້ນບໍ່ມີບ່ອນເຮັດການຜະລິດ. ອັນນີ້ຂ້າພະເຈົ້າຄິດວ່າຄຳເວົ້າດັ່ງກ່າວນີ້ມັນຜິດພາດຫຼາຍທີ່ສຸດທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງຄິດວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນກໍເພາະວ່າພວກທ່ານລອງສຳນຶກກັບເບິ່ງວ່າ ເປັນຫຍັງຄົນຈີນ, ຄົນຫວຽດນາມ, ຄົນໄທ ແລະ ກໍຄົນຕ່າງປະເທດຫຼາຍໆສັນຊາດ ຈຶ່ງພາກັນໂຫ່ເຂົ້າມາລາວ ແລະ ກໍພາກັນໄປຈັບຈອງເອົາດິນດອນຕອນຫຍ້າ, ໂດຍສະເພາະບ່ອນໃດທີ່ເປັນພື້ນທີ່ເຮັດການຜະລິດກະສິກຳທີ່ມີຄວາມອຸດົມສົມບູນນັ້ນ, ພວກເຂົາເຫຼົ່ານັ້ນໄປຫາຈັບຈອງເອົາພື້ນທີ່ທຳການຜະລິດທາງດ້ານການກະເສດນັ້ນ ໃນເວລານີ້ເປັນຈຳນວນຫຼາຍ, ໂດຍສະເພາະຈາກຫວຽດນາມ ແລະ ກໍຈາກຈີນເປັນຕົ້ນ. ທີ່ສຳຄັນ ເປັນຫຍັງຄົນຈີນ, ຄົນຫວຽດນາມ ເຊິ່ງເຂົາເຈົ້າມັກບອກເວົ້າວ່າ ປະເທດຈີນນີ້ຈະເລີນແລ້ວ, ປະເທດຫວຽດນາມກໍຈະເລີນແລ້ວ, ເປັນຫຍັງກຸ່ມຄົນເຫຼົ່ານັ້ນຈຶ່ງຕ້ອງການເຂົ້າມາດຳລົງຊີວິດຢູ່ໃນປະເທດລາວ? ອັນນີ້ພວກທ່ານຄວນຄິດວ່າພວກເຂົາເຫຼົ່ານັ້ນເປັນຫຍັງຈຶ່ງແນມເຫັນໂອກາດໃນປະເທດລາວຂອງພວກເຮົາ ແລະ ພວກທ່ານເດ, ພວກທ່ານແນມເຫັນໂອກາດຄືກັນກັບພວກເຂົາແນມເຫັນບໍ່? ຫຼືເປັນພຽງຄຳແກ້ໂຕໄປວັນໆ ແລ້ວກໍເປັນພຽງຄຳເວົ້າແບບບໍ່ມີຈຸດຢືນ, ທັງໆທີ່ປະເທດລາວຂອງພວກເຮົານັ້ນໃຫ້ໂອກາດພວກທ່ານ ແລະ ກໍມີທ່າແຮງບົ່ມຊ້ອນ ໃນການພັດທະນາເສດຖະກິດສັງຄົມ, ໃນການພັດທະນາເສດຖະກິດຄອບຄົວຂອງພວກທ່ານນັ້ນຫຼາຍອີ່ຫຼີທ່ານຜູ້ຊົມ. ການຜະລິດສິນຄ້າທາງດ້ານການກະເສດນັ້ນສາມາດສະໜອງໃຫ້ຕະຫຼາດທັງພາຍໃນ ແລະ ກໍຕ່າງປະເທດໄດ້, ໂດຍສະເພາະແມ່ນປະເທດຈີນນີ້ກໍຮັບຊື້ສິນຄ້າທາງການກະເສດຈາກປະເທດລາວນີ້ຫຼາຍໃດ໋. ປະເທດໄທກໍເຊັ່ນດຽວກັນ ກໍຊື້ສິນຄ້າທາງການກະເສດຂອງປະເທດລາວໄປນີ້ກໍຫຼາຍ. ຖ້າວ່າພວກທ່ານຫັນມາເຮັດການຜະລິດກະສິກຳກາຍເປັນສິນຄ້ານີ້ ພວກທ່ານກໍຈະບໍ່ມີຄວາມເດືອດຮ້ອນ ແລະ ກໍຈະບໍ່ຈຳເປັນຕ້ອງເຄື່ອນຍ້າຍໄປເຮັດວຽກຢູ່ຕ່າງປະເທດ ໜີໄກຄອບຄົວແຕ່ປະການໃດ. ອັນນັ້ນຄືສິ່ງທີ່ຂ້າພະເຈົ້າຄິດ. ຖ້າວ່າພວກທ່ານຍັງພາກັນແຫ່ໜີແຫ່ອອກນອກປະເທດ ໂດຍອ້າງເຫດຜົນວ່າຕົ້ນທຶນຊີວິດບໍ່ເທົ່າກັນ, ຖ້າບໍ່ໄປເຮັດວຽກຢູ່ຕ່າງປະເທດຕ້ອງອົດຕາຍແນ່ນອນ, ປະເທດລາວບໍ່ມີຕຳແໜ່ງງານແນວນັ້ນແນວນີ້ຮອງຮັບ, ພວກທ່ານກໍຢ່າລືມໄດ້ວ່າມັນພ້ອມທີ່ຈະມີຄົນເຂົ້າມາສຽບຕຳແໜ່ງງານທີ່ພວກທ່ານກຳລັງແລ່ນໜີປະມັນຢູ່. ອັນນັ້ນຄືຄວາມຈິງ. ທ້າຍແລ້ວກໍຢ່າໄປໂທດຜູ້ນັ້ນຜູ້ນີ້, ອັນນີ້ກໍຕ້ອງໂທດໂຕຂອງພວກເຮົາເອງທີ່ພວກເຮົານັ້ນບໍ່ເປັນເຈົ້າການ. ໃນກໍລະນີທີ່ພວກທ່ານໄປເຮັດວຽກຢູ່ປະເທດໄທນັ້ນ, ພວກທ່ານກໍໄດ້ແບກທ້ອງແບກໄສ້ໄປນຳ, ໝາຍຄວາມວ່າພວກທ່ານແບກກຳລັງຊື້ໄປຕອບສະໜອງ ຫຼືວ່າໄປກະຕຸ້ນເສດຖະກິດຂອງປະເທດໄທນັ້ນໃຫ້ມີການຂະຫຍາຍຕົວເຊັ່ນດຽວກັນ. ອັນນີ້ພວກທ່ານຕ້ອງຄິດ. ຖ້າວ່າຫຼາຍໆຄົນຫາກກັບລາວຕ່າວຄືນມາ, ກັບມາຢູ່ໃນເຮືອນຊານລານແປ້ນຂອງຕົນເອງ, ພະຍາຍາມໝັ່ນທຳການຜະລິດພາຍໃນຄອບຄົວຂອງຕົນເອງ, ກໍໝາຍຄວາມວ່າກຳລັງຊື້ພາຍໃນປະເທດຂອງພວກເຮົານີ້ມັນກໍຈະສູງຂຶ້ນເຊັ່ນດຽວກັນ. ເພາະທຸກຄົນຕ້ອງຢູ່ຕ້ອງກິນ, ທຸກຄົນຕ້ອງຊື້, ທຸກຄົນຕ້ອງກິນໃນຊີວິດປະຈຳວັນ. ເພາະສະນັ້ນ ຖ້າຜະລິດຫຍັງອອກມານັ້ນ ມັນກໍຈະໄດ້ຂາຍ. ອັນນີ້ຄືສິ່ງທີ່ຂ້າພະເຈົ້າຢາກໃຫ້ບັນດາທ່ານເຫັນແບບ ຕື້ນໆນີ້ນະ, ບໍ່ຈຳເປັນຕ້ອງຄິດເລິກກໍໄດ້. ໝາຍຄວາມວ່າຄົນຢູ່ໃສມັນກໍຈະກິນ, ເພາະສະນັ້ນ ອາຫານການກິນນີ້ມັນກໍມາຈາກພາກການກະເສດນັ້ນແຫຼະ. ອັນນັ້ນຢາກໃຫ້ຄິດ ໃຫ້ພິຈາລະນານຳກັນວ່າ ການຕັດສິນໃຈໄປອອກແຮງງານຢູ່ຕ່າງປະເທດນັ້ນ ມັນຖືກຕ້ອງຫຼາຍໜ້ອຍພຽງໃດ ແລະ ມັນຕອບໂຈດກັບການພັດທະນາເສດຖະກິດສັງຄົມ, ມັນຕອບໂຈດກັບການດຳລົງຊີວິດຂອງຄອບຄົວທ່ານແລ້ວບໍ່? ອັນນີ້ກໍຢາກໃຫ້ຄິດເບິ່ງດີໆ, ບໍ່ຢາກໃຫ້ໂທດນັ້ນໂທດນີ້ຫຼາຍຈົນເກີນໄປ. ຂ້າພະເຈົ້າຢາກໃຫ້ບັນດາທ່ານຄິດພິຈາລະນາໃຫ້ດີໆວ່າ ການທີ່ໄປອອກແຮງງານຢູ່ປະເທດໄທນັ້ນ ມັນຕອບໂຈດກັບການພັດທະນາເສດຖະກິດຄອບຄົວຂອງທ່ານແລ້ວບໍ່? ມັນຈະເຮັດໃຫ້ຊີວິດການເປັນຢູ່ຄອບຄົວຂອງທ່ານດີຂຶ້ນບໍ່? ແລະ ມັນຈະສາມາດແກ້ໄຂບັນຫາຄອບຄົວຂອງພວກທ່ານໃນໄລຍະຍາວໄດ້ບໍ່? ອັນນັ້ນຄືສິ່ງທີ່ຢາກໃຫ້ຄິດ. ຖ້າວ່າກັບມາແລ້ວໃຊ້ເງິນໝົດ ແລະ ຕໍ່ໄປກໍຕ້ອງກັບໄປອີກ, ວົງຈອນຊີວິດຂອງພວກທ່ານມັນກໍຈະເປັນແນວນັ້ນ. ແລະ ທີ່ສຳຄັນ, ຖ້າພວກທ່ານບໍ່ເລີ່ມຕົ້ນເຮັດການຜະລິດ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ, ພວກທ່ານກໍຈະກາຍເປັນທາດແຮງງານຮັບໃຊ້ໃຫ້ແກ່ສັງຄົມໄທໄປຕະຫຼອດການ, ລວມທັງລູກຫຼານຂອງພວກທ່ານນຳ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກຝາກໃຫ້ຄິດ. ສຸດທ້າຍແລ້ວ, ຜົນໄດ້ຮັບໃນຊີວິດຂອງບັນດາທ່ານ ມັນກໍບໍ່ຕ່າງຫຍັງກັບສິ່ງທີ່ມັນເກີດຂຶ້ນໃນອະດີດນັ້ນເອງ, ທ່ານຜູ້ຊົມ. ມັນຈະບໍ່ມີຫຍັງດີຂຶ້ນ ຖ້າວ່າພວກທ່ານບໍ່ລົງມືເຮັດການຜະລິດດ້ວຍຕົນເອງ ແລ້ວຫັນການຜະລິດນັ້ນກາຍເປັນການຜະລິດແບບສິນຄ້າ, ຊີວິດຂອງພວກທ່ານກໍຈະດີຂຶ້ນຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.